ເກັ່ງບາດ. ໂອ້ ຂັ້ນທີສອງແລ້ວເດ້. ຫ້ອງໃນບ້ານດອກ. ໂອ້ໂທ້ ໂອ້ຍ ລົດເຮົາກໍຊິຄຳໄດ້ຄືກັນແຫຼະຊັ້ນ. ເຫັນລົດແລ້ວບັດນີ້. ໂອ້ ເກັ່ງໆ ໄດ້ຢູ່. ໃຜຊິເກັ່ງ ຫ້ອງໃນບ້ານ. ພໍ່ບ້ານກັບພໍ່ບ້ານມາກ່ອນ. ໂອ້ ເກັ່ງໆໆໆ ຊົ່ວຄາວເນາະ. ຄັນທີສອງແລ້ວບັດນີ້. ໂອ້ຍ ຈັກໃຜແຫຼະ ຄັນທີສາມນີ້ ຈັກລົດຜູ້ໃດຊິເມືອກ່ອນບັດນີ້. ແນ່ໆໆ ໂອ້ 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 ປອດໄພ. ຈະ ຫຼືເບຣີຍ. ນາຊີນາ. ໂອ້ ຫຍ້າຍາວລາງລົດ. ຄັນທີສອງໄດ໋ນີ້. ເກັ່ງໆໆ ຄັກ. ເມກະເດີກໃນໝໍ້ ໝໍ້ເຈ້ແລ້ວ. ປລີ ກະຍໍອາກລາງເຕີນ ພຽບອັນນີ້ ຫານາໃສ່. ໂທ້ ພີ່ນ້ອງ ຄັນທີສອງແລ້ວ ແລ່ນຈົນເມື່ອຍເນາະ ແລ່ນນຳເບິ່ງລົດຈົນເມື່ອຍ ກວ່າຊິເຫັນຄັນທີສອງຂອງເພິ່ນ. ລອດໄປໄດ້ແລ້ວ ຖືວ່າໂອເຄ ເຫັນຄັນທີສອງ. ຈຳມີ ຊິອາບ. ດູເຕົາບັກລຸງເຕົາ ບັກລຸງເຕົາ. ໂອ້ຍ ໝູ່ອາຍາວລາງລົດເດ້ ຄັນທີສອງເດ້ ຫ້ອງໃນບ້ານເດ້. ຄັນທີສອງເດ້ ຫ້ອງໃນບ້ານ ງ່າຍ. ຫ້ອງໃນບ້ານ ໂອ້ ງາມສະອາຍາວ. ອາຍາວລາງ ງ່າຍຢູ່ດອກ ຍັງແຕ່ລົດເຮົາແຫຼະ. ເຈັບເລີຍແລ້ວຊ່ວງ ບາງທີລົດເຮົາຊິໄດ້ມຸດນ້ຳຄືເກົ່າ. ໂອ້ ຄັກໆ. ໂທ້ ຄັນທີສອງແລ້ວບາດນີ້ເນາະ ບໍ່ໄດ້ຕິດຈັກ ບໍ່ໄດ້ສະຕາດເຄື່ອງ ເພິ່ນເອົາຄຳຈັ່ງຊີ້ເລີຍນະ. ຄັນທີສອງແລ້ວພີ່ນ້ອງ ອັນນີ້ເພິ່ນມາແຕ່ໄຮ່ແຕ່ນາ ເພິ່ນນາຢູ່ໃນກະໝໍ້ຊິແລ້ວແລ້ວ. ຖືວ່າເປັນຄັນທີສອງແລ້ວພີ່ນ້ອງ ທີ່ເພິ່ນເອົາລົດຂ້າມມານີ້ເນາະ. ຄັນທຳອິດນີ້ເຮົາບໍ່ເຫັນຕອນເພິ່ນຂ້າມມາ ອັນນັ້ນກໍຄືລົດໃນບ້ານ ຫຼືວ່າລົດພໍ່ບ້ານເພິ່ນ. ອັນນີ້ຄັນທີສອງກໍຄືລົດພໍ່ອີກົດເພິ່ນ ຜູ້ເຖົ້າເອບເພິ່ນ. ເກັ່ງໆ ຄັກຢູ່ ເພິ່ນເອົາມານີ້ ແລ່ນມາຈົນເມື່ອຍນຳເບິ່ງລົດເພິ່ນຄ້ຳ. ຕາເຄິນແລ່ນຈົນບໍ່ທັນນະ ເຄິນນະ. ດຽວຖ້າແມ່ເຈົ້າກ່ອນ. ໂອ້ ກຳລັງວ່າຊິນັ່ງກິນເຂົ້າເລີກວຽກຕອນແລງ. ອັນນີ້ເຮົາກໍຈັກຊິໄດ້ອອກທາງນີ້ຈັກບໍ່ດອກ ເພາະວ່ານາບໍ່ທັນແລ້ວ ຫາກໍເລີ່ມດຳມື້ນີ້. ນີ້ແຫຼະພີ່ນ້ອງ ຖືວ່າໂອເຄເລີຍ ໄດ້ໃຊ້ ໄດ້ຂ້າມໄດ້. ຂົວເກົ່າຢູ່ຫັ້ນແມ່ນລົດຂ້າມບໍ່ໄດ້. ດຽວຖ້າແມ່ຕາເຄິນກ່ອນ. ແມ່ຈະເມືອແລ້ວບໍ່? ໄປ ກຳລັງຍ່າງເມືອ. ໂຕບໍ່ມີແນວລືມຕິ? ບໍ່ໄດ້ລົງອີ່ຫຍັງຕິ? ບໍ່ເຄິນ. ໝໍແລ້ວກລິງ ໝໍເຈແລ້ວ. ອີ ຍານໄອ້ຕັດຈູງສັບ. ໂອ້ ໂອ້ ນັ່ງຖ້າເຂົາກ່ອນ ຖ້າຕຸກນ້ຳມັນ. ຄລີໄດ້ກວນກຸງ ຍົກແນ່ໃນກູເດ້ ຄລີຍົກກຸງຈູງ. ໂອ້ ເອີຍ ຊິໃຫ້ໝູ່ອຸ້ມລູກໂຕຍ ຮະ? ໂອ້ຍ ຂ້ອຍລັດລົດບາງຢ່າເດ້ ຂ້ອຍເບິ່ງລົດ ໝໍເຈແຫຼະ ຮະ? ພໍອີກົດ ຫ້ອງນາຍບ້ານໃນຄັນທີສອງ ທຳອິດກັບນາຍບ້ານ ສອງຄົນ ໝໍຊິແລ້ວແລ້ວບໍ່ຈັກ ເປັນໄງຢູ່ດອກ ເອົາຄົນຈັກມື້ ສອງມື້ແລ້ວ ກວ່າຊິແລ້ວບໍ່ແມ່ນງ່າຍ. ຂ້ອຍຫາກໍເລີ່ມມື້ນີ້ ວັນເທົ່າໃດຈະຈ້າງ? 150,000 ແນ່ ປີໜ້າ 200,000 ເບິ່ງຄັກ ບໍ່ໄຫວດອກແນວນີ້ 150,000 ພໍຕອກໝົດປີ ຈູງໜ້າ ເຂົ້າຕົວເອງບໍ່ ຫຼືວ່າເຂົ້າເຮົາ? ເຂົ້າຕົວເອງ ເຂົ້າເຮົາເອງ ທັງລ້ຽງເຂົ້າ ບໍ່ໄດ້ລ້ຽງເຂົ້າ ໂອ້ ຄັນລ້ຽງກໍ 340,000 ບໍ່ໄຫວດອກ ຂ້ອຍປີນີ້ບໍ່ໄດ້ຄົນແລ້ວ ເບິ່ງຄັກ ບາດສຸດທ້າຍຢ້ານວ່າ 160,000 ໄປຈັກ ຈັກໜ້ອຍ 160,000 ຫັ້ນແຫຼະ 160,000 ບາດຕອນ ແບບວ່າ ຕອນນີ້ນີ້ມັນບໍ່ທັນຫຼາຍນະ ເຂົ້າດຳ ບາດເຮົາຫຼາຍໆຄົນເຮັດນະ ພ້ອມກັນນະ ລາຄາຊິກົດດັນອີກ. ປີກາຍນີ້ຂຶ້ນບ່ອນນາຍບ້ານ 140,000 ປີກາຍຫັ້ນ 140,000 ນຳນາຍບ້ານ ປີນີ້ 150,000 ຈັກໜ້ອຍ 160,000 170,000 ອີກ ສຸດທ້າຍ ບໍ່ໄຫວດອກ. ໃຄແນ່ລະເຈົ້າຊິແລ້ວຍັງຂ້ອຍເລີຍ ມັນຍາກບົນທາງລົດນະຂ້ອຍນີ້. ຖ້າແມ່ເຈົ້າກ່ອນເຄິນ ເຈົ້າມາແຕ່ນາ ລັດເບິ່ງລົດ ມານັ່ງເບິ່ງລົດ ລົດກໍເຂົ້າມາແຕ່ນາ ຈັກໃຜເລີຍ ຖ້າແມ່ເຈົ້າ ຮະ ເຈົ້າລອງໂຕນນ້ຳເບິ່ງ ໂຕນນ້ຳເບິ່ງ ໂຕນເກັ່ງບໍ່? ວ່າຍນ້ຳ ລອຍນ້ຳເປັນບໍ່? ຮະ ລອຍນ້ຳເປັນຢູ່ບໍ່? ຫຶ? ຍາມໃດແມ່ຈະຊິມານີ້? ມາແລ້ວບໍ່? ບໍ່ໄຫວແລ້ວພີ່ນ້ອງ ຄັນເລີ່ມຕົ້ນ 150,000 ແລ້ວ ພໍຈ້າງດຳນາເດ້. ວັນໜຶ່ງ 150,000 ເລີ່ມຕົ້ນຕໍ່ໄປກະດຳພ້ອມກັນກະຊິ 160,000 170,000 ແຫຼະ. ອີຫຍັງ? ປາບໍ່? ບໍ່ວ່າ ທັນຢູ່ ແລ່ນຈົນຫອບຈົນເມື່ອຍ. ດັບຕິດຈັກເດີ ເອົາຕິ່ງດັບສຸດເອົາ. ໂອ້ ເອົາ ພີ່ນ້ອງເອີຍ ຖາມແມ່ທຸກຄົນກ່ອນຈັກໜ່ອຍ ຊິເມືອບ້ານ. ຖືວ່າເຮົາເຫັນແລ້ວເນາະພີ່ນ້ອງ ຄັນທີສອງຂ້າມມາ ຂ້າມເມືອບ້ານພີ່ນ້ອງເອີຍ ເພິ່ນໃກ້ຊິແລ້ວ ແລ້ວກະເພິ່ນໄຖຄາດປະໄວ້ ແລ້ວກະເພິ່ນເອົາລົດເມືອບ້ານກ່ອນໝູ່ເລີຍປີນີ້. ຍັງແຕ່ເຮົາອີກ ຍັງຫຼາຍຄົນແຫຼະຊິຂ້າມໄປພີ່ນ້ອງເນາະ. ລໍຖ້າຕິດຕາມເບິ່ງຊົມນຳກັນວ່າຜູ້ໃດຊິເປັນຄັນທີສາມ ແລະວ່າບົວເງິນນີ້ຊິໄດ້ຂ້າມທາງນີ້ຫຼືບໍ່ ລົດເຮົານີ້. ຖ້າເບິ່ງ ເພາະວ່າເຮົາກໍຍັງອີກດົນແຫຼະພີ່ນ້ອງ ກວ່າຊິໄດ້ອັນນີ້. ບາງເທື່ອຄົນແຖບນີ້ເຂົາເຈົ້າຊິແລ້ວກ່ອນ ເພາະວ່າສ່ວນຫຼາຍເຂົາເຈົ້າດຳຈ້າງນີ້ ຈ້າງກໍຢ່າງທີ່ໄດ້ຍິນແຫຼະ ລາຄາຈ້າງວັນໜຶ່ງ 150,000 160,000 ພຸ້ນ ມາເລີຍ ຖ້ານັ່ງຖ້າບັກດົນໆ. ປາ ທັນແອແມ່ ທັນແອ ດັບສຸດເດ້ແມ່ ດັບສຸດ. ທັນແລ້ວ ເທີເຄິນແລ່ນຈົນຫອບ. ອາຍາວຮີຈິກຣຶດ. ເອີ ເອົາ ໝູບາດແປ ປີໜ້າ ປີໜ້ານີ້ຊິເອົາລົດອັນນັ້ນ ເອົາເບາະ ລາກເບາະລະເທິງນີ້. ໄປ ຍ່າງເມືອ ເມືອກ່ອນ ຖ້າເຈົ້າແລ້ວນີ້ ໂອ້ ຈົນຫອບ. ເຂົາວ່າຂ້ອຍມາລັດຖ່າຍຄລິບ. ເອົາ ພີ່ນ້ອງ FC ເພິ່ນຢາກເຫັນນະວ່າ ຜູ້ໃດຖ້າເບິ່ງວ່າຜູ້ໃດຊິເອົາລົດຂ້າມກ່ອນ. ເຫັນແລ້ວເດີພີ່ນ້ອງ ເປັນຄັນທີສອງເນາະ. ຄັນແລກກະລົດພໍ່ບ້ານ ພໍ່ໃຫຍ່ບ້ານເພິ່ນ ເຮົາບໍ່ເຫັນ. ອັນນີ້ເປັນຄັນທີສອງ. ເຄິນ ເຈົ້າບໍ່ໄປນຳຂ້ອຍບໍ່? ຮະ? ຊິຂີ່ລົດນຳຂ້ອຍບໍ່? ຈະເອົານ້ຳມັນນຳແມ່ເຈົ້າຫັ້ນ ໄປ ມາ. ເຈົ້າຊິບໍ່ຂີ່ລົດຫັ້ນ? ໂອເຄ ມາ ຂຶ້ນມາ. ເອີ ເອົາທີ່ສະບາຍໃຈໂລດ. ໂທລະສັບຂ້ອຍຈັກເກັບເອົາເບິດຈັກບໍ່ນີ້. ປາ ລົດຝາກໄວ້ຢູ່ເຮືອນນ້າບ່າວດຳເພິ່ນ. ລົດກໍຍາກພີ່ນ້ອງເອີຍ ເມືອຕອນແລງນີ້ກໍຍາກ. ໂອ້ ເບິ່ງໜ້າຈໍໂທລະສັບວ່າເປັນແນວໃດ. ໂອ້ ແຕກແຕ່ເກົ່າບໍ່ນີ້. ວ່າຊິຖ່າຍຄລິບກໍເລີຍບໍ່ໄດ້ຖ່າຍຢູ່ນາ ຕອນແລງຟ້າວ ເຫັນລົດເຂົາເຈົ້າຂ້າມເມືອແລ້ວຟ້າວແຮງ. ຢາກເຫັນລົດຂ້າມມາ. ນີ້ນານ້າບ່າວ ນານ້າບ່າວດຳ. ມາ ຕຸກ ມາ ຕຸກນ້ຳມັນ. ໂອ້ຍ ກ້າມຈົນຫົດ ຍ່າງໄປກ່ອນ. ກ້າມຈົນຫົດເນາະ. ຫັ້ນ ຫັ້ນ ໂອ້ຍ ຄ່ອຍແດ່. ໂອ້ ເພິ່ນກຽມມື້ອື່ນແລ້ວ ເພິ່ນຫຼົກກ້າແລ້ວ ເພິ່ນຫຼົກແລ້ວເດ້ກ້າ. ໂອ້ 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 ນີ້ ຫຼົກແລ້ວ. ດິນເພິ່ນງາມເດ້ ເຂົ້າ ດິນເພິ່ນອ່ອນ ເພິ່ນປູກກ້ວຍຢູ່ນາ ເບິ່ງກ້າກະງາມ ງາມຫຼາຍກ້າເພິ່ນ. ທີ່ງາມສະອອນ ກ້າເຮົານີ້ແຫຼະພີ່ນ້ອງເອີຍ ສັ້ນໆໜຶ່ງ. ໂອ້ ຜັກແວ່ນ. ໂອ້ຍ ເຮັດຫຍັງພໍ່ໃຫຍ່ຕ້ອມ? ຈະນ້ອງຈະນາງ່າຍຈຸດ. ເອີ ເອີ ໄປ ບັດນີ້ ຊິເມືອບ້ານ. ໄປ ເອົາລົດ.